ນີ້ຄືອາເລຍຮີ ຫຼືວ່າອາລີເຮຍນັ້ນເອງ. ກູກໍບໍ່ຮູ້ວ່າຄົນອື່ນເຂົາຊິເອີ້ນຕົວລະຄອນນີ້ວ່າແນວໃດ, ແຕ່ສຳລັບກູແລ້ວມັນຄືອາເລຍຮີ. ບອກໃຫ້ກູເອີ້ນວ່າອາລີເຮຍຈັ່ງໃດວະ? ເບິ່ງລີ້ນແມ່ງຍາວຂາສອກນີ້ໂຫ. ກູບອກເລີຍ ຖ້າຊີວິດຈິງແມ່ງເບີນແນ່ນອນ. ແລະໃນຄລິບນີ້ກູຈະເອົາອາລີເຮຍຂອງກູມາໄລ່ເບີນຜູ້ເລ່ນໃນ BLL ກັນວ່າມັນຊິເປັນຈັ່ງໃດ. ກ່ອນຊິໄປຫາໄລ່ເບີນຜູ້ເລ່ນ BLL ກູຢາກຈະປະຊາສຳພັນທຸກໆຄົນໃຫ້ເມັ້ນຄລິບກູທີ່ກູໄດ້ປັກໝຸດ ແລະຈັດເປັນ EP ພິເສດໄວ້, ນັ້ນກໍຄື EP ຖາມຕອບ Q&A ນັ້ນເອງ. ຢ່າລືມໄປເມັ້ນກັນເດີ. ຖ້າໄປເມັ້ນກັນລຽບຮ້ອຍແລ້ວ, งั้ນພວກເຮົາໄປຫາໄລ່ເບີນຜູ້ເລ່ນ BLL ກັນເລີຍດີກວ່າ. Let's go! ເປີດມາຕົ້ນເກມ ກູກໍມາຫາຍ່າງເລາະສອດສ່ອງຫາຜູ້ໂຊກດີທີ່ເຮົາຈະມາເບີນກັນຄົນແລກນັ້ນເອງ. ແລະກູກໍເຈີແລ້ວຜູ້ໂຊກດີຄົນແລກທີ່ຈະມາຖືກກູເບີນ. ແລະກູກໍໄດ້ທຳການເບີນກັບກູຊິອອນຢ່າງເມົາມັນ, ແຕ່ດູເໝືອນວ່າເຊຄອບຝັ່ງມັນຕ້ອງການຈະລັດຄິວ. ກູເລີຍທຳການໄລ່ເບີນເຊຄອບຈົນໄດ້ເຊັດກິດໄປ, ແລະກູກໍຍັງບໍ່ລືມທີ່ຈະຫັນມາເບີນກູຊິອອນຕໍ່. ແຕ່ດູເໝືອນວ່າກູຈະບໍ່ໄຫວ ເພາະກູໄດ້ເຊັດກິດໄປແລ້ວຄັ້ງໜຶ່ງ. ກູເລີຍທຳການກັບມາຟັກຟືນທີ່ບໍ່ແບບທາງລັດ ເພາະວ່າມີຜູ້ໃຈດີສົ່ງກັບໄປ. ແລະພໍແຕ່ກູເກີດມາ ກູກໍໄດ້ແລ່ນມາດ້ວຍຄວາມຫິວກະຫາຍໃນການເບີນ. ແຕ່ດູເໝືອນວ່າບ່າວໂລຍໂຮຄິງກັບພໍ່ໜຸ່ມເຈຄອບຈະບໍ່ຍອມລົງເຮືອນມາຫາ. ຂ້ອຍເລີຍຫັນໜ້າມາເບີນກະດອງເຕົ່າແທນ. ແລະຕອນນີ້ກໍດູເໝືອນວ່າບ່າວເຈຄອບຈະຍອມລົງເຮືອນມາຫາແລ້ວ. ຂ້ອຍລໍຖ້າເບີນແຕ່ດົນ. ແລະໃນຮອບນີ້ກໍດູເໝືອນວ່າມີ FC ມາຊ່ອຍເບີນນຳ. ເຊຄອບເລີຍຕ້ອງກັບລຳໄປຍັງບໍ່ໃນທັນທີ. ຈັງຫວະນີ້ຂ້ອຍ ແລະ FC ສົ່ງດ່ວນໄດ້ຈັບມືກັນຂັບລົດປ່ວນ ເພື່ອທີ່ຈະເຊີນຊວນຄົນມາເຂົ້າວົງການເບີນນຳກັນນັ້ນເອງ. ແລະຜູ້ໂຊກດີທີ່ຖືກເບີນໃນຮອບນີ້ກໍຄືກູຊິອວຍໂຫຄອນ ແລະບັກມອດນັ້ນເອງ. ແລະຈັງຫວະນີ້ບັກມອດໄດ້ຟື້ນຄືນຊີບຈາກບໍ່. ຂ້ອຍທີ່ລໍຖ້າເບີນຢູ່ແລ້ວ, ຂ້ອຍໄດ້ທຳການຈັບອົມ ແລະພົ່ນຍັດໃສ່ກຳແພງ ແລະໄດ້ທຳການກະແທກແຮງໆ ຈົນບັກມອດໄດ້ນອນຕະແຄງຫຼັບໄປ. ຫຼັງຈາກນັ້ນຂ້ອຍກໍຍ່າງລົງມາຫາຜູ້ໂຊກດີລາຍຕໍ່ໄປ. ຂ້ອຍກໍເຫັນອາໄລກໍບໍ່ຮູ້ຢູ່ໃນພຸ່ມ, ເລີຍທຳການໂຍນອາວຸດລັບເຂົ້າໄປຈົນມັນໄດ້ພຸ່ງອອກມາ. ຂ້ອຍໄດ້ທຳການເບີນໜ້າຈົນມັນໄດ້ຫຼັບໄປ. ແລ້ວຂ້ອຍກໍໄດ້ເບັດລົງມາຫາລູກຄ້າລາຍຕໍ່ໄປ ກໍຄືເຊຄອບ. ແລະສຸດທ້າຍລູກຄ້າເຊຄອບກໍໄດ້ຖືກຂ້ອຍເບີນຈົນໄດ້ຕົວແຕກໄປ. ຫຼັງຈາກນັ້ນດ້ວຍຄວາມທີ່ວ່າຂ້ອຍໄດ້ໄລ່ເບີນຝັ່ງສັດຕູຈົນໄດ້ເພິ່ງພໍໃຈແລ້ວ, ຂ້ອຍໄດ້ທຳການຍ່າງເຂົ້າມາໃສ່ ແລະໄດ້ຕະວັດລິ້ນໄປໜຶ່ງທີ ຈົນຊີວີປ້ອມມັນໄດ້ດັບໄປ. ແລະໃນເກມນີ້ຂ້ອຍກໍດັນເປັນຜູ້ໂຊກດີໄດ້ MVP ອີກ.